ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ. ໂອ້ ມື້ນີ້ບ່າວຫຼັ່ງວ່າຈະເດີນທາງໄປວັງວຽງ ແຕ່ວ່າລະຫວ່າງທາງເນາະ ມາເຫັນເພື່ອນຮ່ວມເດີນທາງເປັນຄົນຕ່າງປະເທດເນາະ ຢູ່ທີ່ຈຸດຊົມວິວພູເກົ້າຫຼັກເນາະ. ບ່າວຫຼັ່ງກໍຢາກຈະລົມ ຢາກຈະສື່ສານກັບເພິ່ນຢູ່ ແຕ່ວ່າບ່າວຫຼັ່ງຮູ້ພາສາອັງກິດແຕ່ໜ້ອຍດຽວເນາະ. Speak English a little. ມື້ນີ້ກໍເວົ້າໄດ້ສ່ຳນີ້ແຫຼະ ເວົ້າໜ້ອຍດຽວ. Can you speak Lao? ສະບາຍດີ. ສະບາຍດີ. You speak Lao. ສະບາຍດີ. Hello. Hello. ສະບາຍດີ only. Motorcycle. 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 Can you speak Lao? ລົດຈັກ. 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 Is it ລົດຈັກ? ລົດຈັກ. Speak Lao ລົດຈັກ. Okay. ໝວກກັນນັອກ. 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 Yes. You speak very well. I write on ໝວກຈັກ. ລົດຈັກ. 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 Yes. And ໝວກກັນນັອກ. ໝວກກັນນັອກ. Oh, ໝວກກັນນັອກ. Very good. Speak very well. You good teacher. Yes, thank you. My name is Marat. I'm from Kazakhstan. I first time in Laos, and I rented bike here. And this is beautiful country, beautiful people, good food, good views. Everything is good. But I hope the road will be better next time because it's still a lot of dust, a lot of stone. But in any case, I recommend visit Laos because many interesting place here. And I think next time I spend more time here because now it's limited little bit. And in next time I want to rent a really enduro bike because many roads it's off road, and I want to ride on trails in the jungle and use off road trails. And I definitely want to come back to Laos. Yeah. Thank you. Thank you. ຂອບໃຈ. ຂອບໃຈ. ໂອ້ ກ່ອນ ເພິ່ນໃຈດີເດ້ ກ່ອນຈະອອກເດີນທາງເພິ່ນເອົາຊີ້ນສະຫວັນໃຫ້ກິນເນາະ. ເພິ່ນເອົາຊີ້ນສະຫວັນໃຫ້ບ່າວຫຼັ່ງຖົງໜຶ່ງ ເພິ່ນວ່າມາຈາກປະເທດເພິ່ນ ເພິ່ນອັນນີ້ນະ ເປັນຂອງຕ້ອນຂອງຝາກຈາກຕ່າງປະເທດເນາະ. Thank you. Yeah, welcome. ຂອບໃຈຫຼາຍໆ. ຂອບໃຈ. It's very tasty. Yes. Good for traveler. Okay. Strong. ເພິ່ນເອົາໃຫ້ເນາະ. ເພິ່ນຈະອອກເດີນທາງແລ້ວບັດນີ້. ບາຍບາຍ. ຂອບໃຈ. ບາຍບາຍ. ເພິ່ນຈະໄປຫຼວງພະບາງພຸ້ນແລ້ວນີ້. ໂອ້ ບ່າວຫຼັ່ງກໍຢາກຈະລົມກັບເພິ່ນຢູ່ ແຕ່ວ່າລືມພາສາອັງກິດລະ. ຈາກເມື່ອກ່ອນກໍເຄີຍເວົ້າພາສາອັງກິດກໍເກັ່ງຢູ່ ແຕ່ວ່າປັດຈຸບັນລືມເນາະ ເພາະວ່າບໍ່ໄດ້ເວົ້າດົນ ບໍ່ໄດ້ເວົ້າພາສາອັງກິດມາປະມານ 10 ປາຍປີແລ້ວ ກໍເລີຍວ່າລືມນະ. ກໍຮູ້ໜ້ອຍໜຶ່ງເນາະ ພໍລົມວ່າເຈົ້າຊື່ຫຍັງ ໄປໃສ ສ່ຳນີ້ແຫຼະ. ແຕ່ວ່າເພິ່ນໃຈດີນະ ເພິ່ນເອົາອັນນີ້ໃຫ້ບ່າວຫຼັ່ງເດ້. ນີ້ນະ ເປັນ ຖ້າເວົ້າເປັນພາສາລາວກໍເອີ້ນວ່າຊີ້ນແຫ້ງ ຫຼືວ່າຊີ້ນສະຫວັນນະນະ ເອົາໄວ້ກິນນະນະ ຕາມທາງເນາະ. ເນາະ ມື້ນີ້ກໍດຽວຈະພາມາເບິ່ງເນາະ ມາເບິ່ງຈຸດຊົມວິວ. ເຊິ່ງວ່າຕອນນີ້ບ່າວຫຼັ່ງກໍຢູ່ທີ່ຈຸດຊົມວິວພູເກົ້າຫຼັກເນາະ. ບ່າວຫຼັ່ງຈະໄປວັງວຽງ ແລ້ວກໍໄປວຽງຈັນ. ແຕ່ວ່າປັດຈຸບັນນີ້ ພູເກົ້າຫຼັກເພິ່ນແຕ່ງດີຂຶ້ນຫຼາຍກວ່າເກົ່ານະ ບໍ່ວ່າຈະເປັນເສັ້ນທາງ ຫຼືວ່າສະຖານທີ່ຖ່າຍຮູບເນາະ. ດຽວຈະພາມາເບິ່ງໜ້ອຍໜຶ່ງ. ບາດນີ້ກໍເປັນຮ້ານຄາເຟບໍ່ເນາະ ມາຊື້ກາເຟບໍ່ ຫຼືຊື້ເຄື່ອງດື່ມ ແລ້ວກໍມານັ່ງຊົມວິວຢູ່ນີ້ເນາະ. ເບິ່ງຢູ່ນີ້ ປາດໂທ້ ງາມຂະໜາດ ເບິ່ງວິວຢູ່ນີ້. ເສັ້ນທາງຕົວນີ້ດີແລ້ວເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຍາມຝົນຍາມແລ້ງມາໄດ້ສະດວກສະບາຍ. ເປັນເສັ້ນທາງລາດຢາງໝາກຕອຍນະ ເບິ່ງເນາະ ເສັ້ນທາງປູຢາງໄປສຸດທາງ ສວຍງາມເນາະ ບໍ່ມີລົດຕິດລົດຄ້າງ ບໍ່ມີແລ້ວ. ບ່ອນນີ້ກໍເປັນໄຮໄລບ່ອນໜຶ່ງເນາະ ເປັນບ່ອນຖ່າຍຮູບງາມໆເນາະ. ໃຜທີ່ມັກທາງດ້ານການຖ່າຍຮູບ ຖ່າຍວິດີໂອ ຫຼືວ່າເຊັກອິນສະຖານທີ່ທ່ຽວເນາະ ບ່າວຫຼັ່ງແນະນຳມາບ່ອນນີ້ເນາະ. ເຫັນບໍ່ ມີໂຕະຕັ່ງນັ່ງຖ່າຍຮູບກິນກາເຟ. ບ່າວຫຼັ່ງເດີນທາງມາແຕ່ຫຼວງພະບາງ ເຊິ່ງຄລິບກ່ອນໆ ບ່າວຫຼັ່ງກໍພາໄປທ່ຽວໄປຊົມຫຼວງພະບາງແລ້ວເນາະ. ມື້ນີ້ກໍຈະພາເດີນທາງໄປເມືອງວັງວຽງເນາະ. ບ່າວຫຼັ່ງຈະໄປພັກຢູ່ວັງວຽງໜຶ່ງຄືນ ແລ້ວກໍຈະອອກເດີນທາງໄປນະຄອນຫຼວງອີກ. ແຕ່ວ່າໃຜທີ່ຂີ່ລົດຈັກມາທາງເສັ້ນທາງພູເກົ້າຫຼັກນີ້ ບ່າວຫຼັ່ງແນະນຳເອົາເສື້ອກັນໜາວມາ ເພາະວ່າເສັ້ນທາງເສັ້ນນີ້ນີ້ອາກາດຈະໜາວເນາະ ໂດຍສະເພາະແມ່ນຈຸດຊົມວິວ ໜາວຂະໜາດເລີຍຕອນນີ້. ຂະໜາດວ່າບ່າວຫຼັ່ງໃສ່ເສື້ອກັນໜາວເລີຍຕອນນີ້ ໃສ່ເສື້ອຍາວກໍຍັງໜາວຢູ່. ຕຽມຈະອອກເດີນທາງໄປແລ້ວບັດນີ້ເນາະ. ໂອ້ ຊ່ວງນີ້ເຫັນອັນຄົນຕ່າງປະເທດມາຫຼິ້ນມາທ່ຽວຫຼາຍເນາະ. ນີ້ເນາະ ຕອນນີ້ບ່າວຫຼັງກໍຈະເດີນທາງໄປວັງວຽງ. ເປົ້າໝາຍມື້ນີ້ກໍຄືວັງວຽງ. ຈະໄປພັກຢູ່ວັງວຽງໜຶ່ງຄືນ ແລ້ວກໍຈະໄປວຽງຈັນຕໍ່ເນາະ. ບ່ອນນີ້ແຫຼະ ຈາກເມື່ອກ່ອນນີ້ລົດຕິດລົດຄາຕະຫຼອດນະ ເປັນເສັ້ນທາງດິນແດງເນາະ ເພາະວ່າເປັນດອຍຊັນແດ່ ເປັນເສັ້ນທາງດິນແດງແດ່ ຈາກເມື່ອກ່ອນນະ. ປັດຈຸບັນນີ້ກໍດີແລ້ວ ຖ້າເບິ່ງເນາະ. ດຽວຈະໃຫ້ເບິ່ງລົດຄັນນີ້ລົງ ລົງຊ້າແທ້ຊ້າວ່າເນາະ ກໍເປັນດອຍຊັນ. ເບິ່ງໃນກ້ອງອາດຈະທຳມະດາເດີ້. ໂອ້ ເລີ່ມດີແລ້ວ ພໍ່ແມ່ພີ່ນ້ອງ ສະດວກສະບາຍຫຼາຍເນາະ ສຸດຍອດເລີຍ ເສັ້ນທາງພູເກົ້າຫຼັກນີ້. ນີ້ລົດເມກໍຂຶ້ນມາໄດ້ສະດວກສະບາຍແລ້ວບັດນີ້ ລົດເມ ລົດໂດຍສານນີ້. ໂອເຄເນາະ ຕອນນີ້ບ່າວຫຼັງກໍໄດ້ລົງຈາກຈຸດຊົມວິວພູເກົ້າຫຼັກ ແລ້ວກໍລົງມາຮອດຕົວເມືອງກາສີແລ້ວເນາະ. ຈາກເມືອງກາສີໄປເມືອງວັງວຽງກໍໜ້າຈະບໍ່ໄກແລ້ວ ເສັ້ນທາງກໍບໍ່ໄດ້ຂຶ້ນດອຍຊັນເນາະ. ຂີ້ຝຸ່ນ ພໍ່ແມ່ພີ່ນ້ອງ ອອກຈາກເມືອງກາສີ ຕຽມຈະໄປວັງວຽງ ເຈີທະເລໝອກຂີ້ຝຸ່ນ. ນະ ຢາກໃຫ້ເບິ່ງ ໂອ້ ຊ່ວງນີ້ມາເຫັນນັກທ່ອງທ່ຽວຫຼາຍນະ ບໍ່ວ່າຈະເປັນຄົນໄທ ຄົນຈີນ ຄົນຝຣັ່ງເນາະ. ເຫັນລົດທົວລິງແບບນີ້ບັກຫຼາຍໆເດ້ ມາເປັນຂະບວນເລີຍນະ. ອັນນີ້ໜ້າຈະແມ່ນລົດຄົນຈີນເນາະ. ປາໂທ້ ສຽງລົດຈັກເຂົາເຈົ້າ. ໄປໃກ້ໆເພິ່ນກ່ອນ. ກວ່າຈະແຊງໄດ້ບໍ່ງ່າຍ. ລົດບ່າວຫຼັງນີ້ນຳກົ້ນເຂົາບໍ່ທັນເລີຍນະ. ຄັນເຂົາເຈົ້າເລັ່ງສະປີດແທ້ໆນີ້ນຳບໍ່ທັນເລີຍເນາະ. ລົດເຂົາເຈົ້າບັງແຮງເລີຍ. ຢາກລອງຂັບເບິ່ງວ່າຈະເປັນຈັ່ງໃດ. ໂອເຄນະ ຕອນນີ້ກໍຂີ່ລົດມາຮອດວັງວຽງແລ້ວເດີຕອນນີ້. ຕອນນີ້ກໍເປັນເວລາ 6 ໂມງແລ້ວເນາະ. ໃຊ້ເວລາຊົ່ວໂມງປາຍເນາະ ໃນການຂີ່ລົດຢູ່ເມືອງກາສີມາຮອດເມືອງວັງວຽງນີ້ ວ່າເສັ້ນທາງບໍ່ຄ່ອຍດີນະ. ດຽວຈະໄປຊອກບ່ອນພັກກັນເນາະພໍ່ແມ່ພີ່ນ້ອງ. ຊອກບ່ອນພັກຢູ່ນອກເມືອງນະ ເພາະວ່າລາຄາຈະຖືກ ເພາະວ່າພັກໃນເມືອງນີ້ລາຄາຈະແພງນະ.